ແຕ່ເອົາກັນນີ້ ຜູ້ວົງເປັນແນວໃດ? ເພິ່ນກໍເຮັດຢູ່ເຮັດກິນ ນິໄສໃຈຄໍ. ເພິ່ນກໍເປັນຄົນດີ ເປັນຄົນດີ. ໂດຍ. ຕື່ນເຊົ້າມາກໍໜຶ້ງເຂົ້າ ໜຶ້ງເຂົ້າ ຊັກເຄື່ອງ ເຮັດແນວກິນ ແຕ່ເຊົ້າ. ໂດຍ. ໂອ້ ອັນນີ້ຄັນວ່າຄົນອື່ນນີ້ຍັງຊິວ່າຕົວະເນາະ ອັນນີ້ຈາກປາກວັນທອງເລີຍພີ່ນ້ອງເອີຍ. ປ່ຽນໄປຫຼາຍບໍ່? ແມ່ນ ປ່ຽນໄປຫຼາຍ. ແມ່ນບໍ່ຜູ້ວົງ? ຈາກ ເອົ້າ ເຂີນບາດນີ້ ຈາກແຕ່ກີ້ເຄີຍຕື່ນສວຍ ດຽວນີ້ກໍລຸກ ເປັນລູກໃພ້ທີ່ດີເນາະ. ປູ່ນີ້ແມ່ນລ້າງມືນີ້ ຖ້າກິນຢ່າງດຽວ. ເກືອບເປັນທຸກຢ່າງແລ້ວນະ ຂ້າໄດ້ຜົວນີ້. ຮຽນເອົາແລ້ວແມ່ຕູ້ວ່າ. ແມ່ນແລ້ວເນາະ. ແມ່ນບໍ່? ເຈົ້າເຮັດກິນແຊບບໍ່ເອື້ອຍ? ເຂົາບໍ່ໄດ້ຈັກເທື່ອ ເຂົາບໍ່ໄດ້ຈັກເທື່ອແລ້ວ. ໂອ້ ສະບາຍດີເດີ ນ້ອງວັນກັບນ້ອງວົງ. ສະບາຍດີ. ນ້ອງພູວົງ. ໂດຍ. ເຮັດກິນຫຍັງນໍນີ້? ຫອບຊີ້ນໝູ. ປາໂທ້ ນີ້ແຫຼະເພິ່ນວ່າ ຫຍັງ ຜົວເປັນຈົວ ຫຍັງ ຜົວພ້ອມເມຍພຽງ. ໂດຍ. ເມຍເປັນຈົວ ຜົວເປັນພະ ນີ້ບໍເຂົາວ່າ ຄູ່ສ້າງຄູ່ສົມຂອງແທ້ພີ່ນ້ອງເອີຍ. ແລ້ວເຮັດວຽກເຮັດງານຕອນທ່ຽງແຫຼະ ເຮັດກິນ. ໂດຍ. ອໍ ຢູ່ເຮືອນສ່ວນຫຼາຍໃຜເຮັດກິນ? ນຳກັນ. ໂດຍ. ໂອ້ ນ້ອງພູວົງພີ່ນ້ອງເອີຍ. ວັນທອງ ຕັ້ງແຕ່ເອົາກັນນີ້ ພູວົງເປັນແນວໃດ? ເພິ່ນກໍເຮັດຢູ່ເຮັດກິນ ນິໄສໃຈຄໍ. ເພິ່ນກໍເປັນຄົນດີ ເປັນຄົນດີ. ໂດຍ. ຕື່ນເຊົ້າມາກໍໜຶ້ງເຂົ້າ ໜຶ້ງເຂົ້າ ຊັກເຄື່ອງ ເຮັດແນວກິນ ແຕ່ເຊົ້າ. ໂດຍ. ໂອ້ ອັນນີ້ຄັນວ່າຄົນອື່ນນີ້ຍັງຊິວ່າຕົວະເນາະ ອັນນີ້ຈາກປາກວັນທອງເລີຍພີ່ນ້ອງເອີຍ. ປ່ຽນໄປຫຼາຍບໍ່? ແມ່ນ ປ່ຽນໄປຫຼາຍ. ແມ່ນບໍ່ຜູ້ວົງ? ຈາກ ເອົ້າ ເຂີນບາດນີ້ ຈາກແຕ່ກີ້ເຄີຍຕື່ນສວຍ ດຽວນີ້ກໍລຸກແຕ່ເຊົ້າ. ແຕ່ກີ້ອັນໃດ? ໂດຍ. ບັດນີ້ຫັ້ນ ອ້າຍພາມີນີ້ມາສວຍໄດ້ບາດນີ້. ໂດຍ. ແຕ່ກີ້ຂ້ອຍມາແຕ່ເຊົ້າ ຜູ້ວົງມາສວຍ. ແມ່ນ. ອ້າວ ນ້ອງເອີຍ ດີໃຈນຳເດີ. ໂດຍ. ຈັ່ງໃດແມ່ໆ FC ເພິ່ນກໍເປັນກຳລັງໃຈໃຫ້ຢູ່. ໂດຍ. ດີແຫຼະທີ່ເປັນຄູ່ສ້າງຄູ່ສົມ ຜົວຫຍິບເມຍແສ່ວ ເພິ່ນວ່າ ຜົວຕຳແຈ່ວເມຍຫຍຸບໃສ່ຕາ. ເຮັດຢູ່ເຮັດກິນ. ໂດຍ. ພັກທ່ຽງພີ່ນ້ອງເອີຍ. ທາງນີ້ເດ້ຊະ ສະບາຍດີ. ໂດຍ. ກິນກາເຟນົມ. ກິນກາເຟນົມແຫຼະທາງພີ່ນ້ອງ. ມາງາມແທ້ ມາງາມແທ້ລະ ນາງຟ້າກະບໍ່ທໍ ອັນນີ້ບໍ? ອັນ ເຈົ້າສະຫຼາດເນາະ ເອື້ອຍແອນນາເນາະ. ເຈົ້າເອົາໃບໄມ້ທີ່ຖົງເສື້ອບໍ? ແມ່ນບໍ່? ເຮົາລະບໍ່ຮູ້ຈັກແຫຼະຕອນນັ້ນນະ. ມີ FC ບອກເຮົາວ່າແມ່ນແລ້ວ ວ່າລາວເອົາໃບໄມ້ທີ່ຖົງເສື້ອວ່າ. ເອົາໃສ່ເຮັດຫຍັງກໍເອື້ອຍ? ໃສ່ລະລະ ໃສ່ໃຫ້ມັນເຢັນ. ໃຫ້ມັນເຢັນ. ໂອ້ ໃຜບອກເຈົ້າວ່າຈັ່ງເຢັນນະຊີ້ນະ? ໃສ່ເອງ. ໃສ່ເອງ. ແບບເວລາວ່າເຮົາເອົາໃບໄມ້ໃສ່ຖົງເສື້ອ ແລ້ວເວລາເຮົາຍ່າງໄປໄກແບບທີ່ມັນເຢັນແບບຄືນ້ຳກ້ອນນີ້ບໍ ຫຼືວ່າແນວໃດ? ເຢັນ ລົມ. ໂອ້ ລົມພັດ. ໂອ້ ບັດນີ້ແຫຼະເຮົາກໍຊິບໍ່ໄດ້ຊື້ພັດລົມເນາະ ມັນເຢັນເດ້ນະແມ່ເຖົ້າເນາະ. ໂດຍ. ເປັນແນວໃດລູກຊາຍຫາໄປເກັບເຫຼັກເກັບຫຼານັ້ນໄດ້ຢູ່ບໍ່ ຫຼືວ່າແນວໃດ? ຈັກ ຍັງບໍ່ໄດ້ຖາມເອື້ອຍ. ເປັນແນວໃດ? ຍັງບໍ່ໄດ້ຖາມ. ແມ່ນໄດ້ຢູ່ດີມີແຮງຢູ່ບໍ່? ເພິ່ນກໍຢູ່ດີມີແຮງຢູ່. ໂດຍ. ເຮົາກໍຖາມຂ່າວຖາມຄາວເນາະ ແມ່ບິ້ງພໍ່ເພັດເພິ່ນເບິ່ງເຈົ້າຢູ່ເດີ. ຍັງບໍ່ທັນໄດ້ດີ. ເປັນແນວໃດ? ເຈັບຫົວອີກແລ້ວ. ຄືເຈັບດຸແທ້. ຫຼາຍທ່ານກໍຖາມຫານ້ອງຕູນ ພີ່ນ້ອງເອີຍ. ນ້ອງຕູນມາເກັບເຫຼັກນຳປ້າຢູ່ຫຼັກ 12 ເພິ່ນວ່າ. ກໍດີແລ້ວແມ່ເຖົ້າເອີຍ. ແນວໃດກະດີກວ່າທີ່ຢູ່ເຮືອນເນາະ ບ່ອນອັນນັ້ນ ເພາະວ່າເພິ່ນກໍເປັນຄົນແບບຊີ້ເນາະ ນ້ອງຕູນກໍໄດ້. ຄັນເຮົາເຂົ້າໄປ ເຮົາກໍຊິໄປຖາມເບິ່ງເພິ່ນຢູ່ເນາະ. ຫຼັກ 12 ນີ້ບໍ່ເຮືອນນະ? ໂອ້ ໂດຍ ດຽວຊິຖາມຂ່າວຖາມຄາວ ຫຼາຍທ່ານກໍບໍ່ເຫັນລູກເຈົ້າແລ້ວ ເພິ່ນຄິດຮອດ ອັນ ສາວແອນນາເອີຍ ເຈົ້າບໍ່ຄິດຮອດລູກບໍ່ຊະ? ຄິດຮອດກໍໃຫ້ເພິ່ນດີຊະກ່ອນຫັ້ນລະ ໃຫ້ເພິ່ນດີຊະກ່ອນ. ໃຫ້ເພິ່ນດີໄຂ້ຈັ່ງເອົາມາ ດີໄຂ້ ມີແຕ່ວ່າລູກໄຂ້ເດ້ເພິ່ນນີ້ພີ່ນ້ອງເອີຍ. ອັນສຸດທ້າຍແລ້ວຈັກລູກໄຂ້ ຫຼືວ່າເພິ່ນໄຂ້ກັນແນ່ເນາະ. ລໍ້ແມ່ບິ້ງຊື້ໃຫ້ນັ້ນ ໄປໂຍ່ພື້ນຢູ່ບໍ່? ໂຍ່ຢູ່. ຢູ່ໃສລໍ້ຕອນນີ້? ເອົາມານຳ ຟັງນັ້ນແຫຼະ. ໂອ້ ເບິ່ງໄດ້ແມ່ບິ້ງເອີຍ ອັນ ມາພີ້ກໍຍູ້ມາ ເມືອພຸ້ນກໍຍູ້ເມືອ ແກ່ພື້ນເມືອບໍ່? ອັນນັ້ນ ອັນ ນາຍ ອັນເພິ່ນນາຍລາຕີເດ້ ເພິ່ນເອົາມາແກ່ໃຫ້ຂອງເຈົ້າຫັ້ນນີ້. ເຈົ້າຍັງບໍ່ໄດ້ເອົາເມືອຢູ່ ຍັງບໍ່ໄດ້ເອົາເມືອ ຍັງ. ໃຫ້ເຮົາເອົາເມືອໃຫ້ອີກບໍ່ ຫຼືວ່າຊິປະໄວ້ເຮືອນໃໝ່ພີ້ເລີຍ? ແລະໃຫ້ເຂົາ ແມ່ເຖົ້າ ໃຫ້ເຂົາເອົາເມືອໃຫ້. ໂອ້ ຊິເມືອແກ່ພື້ນ. ໂດຍ ໄດ້ຈັກລໍ້ແຫຼະ ອັນພື້ນຢູ່ເຮືອນພຸ້ນນະເອື້ອຍ? ຊື້ໄດ້ສອງລົດແຫຼະ ສອງລົດແຫຼະ ເທົ່ານັ້ນກໍກອງແຫຼະ. ໂອ້ ເອົາມາແຕ່ພີ້ກໍກອງແຫຼະ ເຕົາຕິດເຕົາຕໍ່ແທ້ເນາະ ອັນນີ້ຫະ ໄດ້ລໍ້ແຫຼະເນາະ. ກະຕ່າຫຍັງຂ້າງຫຼັງນະຫະ? ກະຕ່າລະ ກະຕ່າຊື່ ໆ ບໍ່ມີອີ່ຫຍັງ. ໃຊ້ໂບມັດຜົມງາມ ແມ່ລັດແມ່ເລື່ອງຊື້ໃຫ້ນະ ຄືບໍ່ມັດແດ່? ຢູ່ເຮືອນ ຢູ່ເຮືອນ. ບອກເພິ່ນດູນີ້ ແມ່ລັດລາວເບິ່ງນີ້ ເອົາໄວ້ມັດຕອນໃດຜົມຫະ? ໄວ້ຕອນໄປງານ ໄປງານ. ໂອ້ ແມ່ເຖົ້າ ອັນຄືໄປໂບດນີ້ລາວກໍໃສ່ຢູ່ບໍ່? ບໍ່ ບໍ່. ງານຫຍັງ? ງານຂຶ້ນເຮືອນໃໝ່ນີ້ບໍ່? ງານຂຶ້ນເຮືອນໃໝ່. ໂອ້ ເຈົ້າໜ້ອຍແມ່ລັດໃຫ້ຊ່າງແຕ່ງໜ້າໃຫ້ໄດ້ຂຶ້ນເຮືອນໃໝ່ນີ້ ແມ່ລັດແມ່ເລື່ອງ. ຄິ້ວຫາກະແຕ້ມ ກະເຄີຍແຕ້ມຢູ່ບໍ່ຄິ້ວຫະ? ບໍ່ເຄີຍແຕ້ມ. ມີແຕ່ຫຼົກເອົາແມ່ນບໍ່? ຫຼົກ ໄປຫຼົກໄດ້ ບໍ່ໄດ້ຫຼົກບໍ່? ບໍ່. ໂອ້ ທຳມະດາເນາະ. ເພິ່ນບໍ່ມັກແຕ່ງໃດພີ່ນ້ອງເອີຍ. ໃສ່ໂລດເດີອ້າຍເດີ ຊຸດທີ່ແມ່ເພິ່ນຊື້ໃຫ້ຊ່ວງດອງພູວົງຫັ້ນ. ເຈົ້າບໍ່ໄດ້ຂີ້ຮ້າຍໃດເຈົ້ານີ້ຫະ ແຮ່ງເບິ່ງໄກແຮ່ງງາມ. ຂີ່ລົດແຮ່ງງາມ ຄັນວ່າຂີ່ລົດໄກນີ້ ໄປໄກແຮ່ງງາມເລິກ ຄັນລົງສ້າງນີ້ແຮ່ງງາມເລິກເອື້ອຍເອີຍ ເນາະ. ເຈົ້າຕ້ອງໝັ້ນໃຈໂຕເອງເດີເອື້ອຍເດີ. ຜົມນີ້ກໍມັດເຮັດງາມໆ ເຈົ້າສະຢູ່ບໍ່ຜົມເຈົ້າ? ລ້າງຢູ່. ໂອ້ ສະຫົວ. ໂດຍ ແດດແລະສະຜົມເນາະ. ລາວກໍເຮັດຖ່ານຢູ່ ແຕ່ລາວກໍມີສີມີສັນໄດ໋ພີ່ນ້ອງເອີຍ ຜູ້ເສື້ອລາຍຊຸດລາຍນີ້ລາວມັກເດ້ ຊຸດລາຍນີ້ເນາະແມ່ເຖົ້າເນາະ. ໂອ້ ງາມໆ ມີແຕ່ວ່າລູກເປັນໄຂ້ລາວກໍໄດ້ ໃຫ້ເຊົາແລ້ວແຕ່ຫຶງເລີຍ. ມາດິນໃໝ່ ງາມບໍ່ກະໂລນີ້ເອື້ອຍ? ງາມ. ສີຫຍັງເຈົ້າວ່ານີ້? ບໍ່ຮູ້ ບໍ່ຮູ້. ສີໄມ້ແຫຼະນີ້ຫະ ສີລາຍໄມ້. ເຫັນລະບໍ່ຫ້ອງນອນນະ ງາມບໍ່? ງາມ. ເຈົ້ານອນຫ້ອງນີ້ເດີກັບແມ່ເຖົ້າຄຳເດີ. ເຂົ້າໄປເບິ່ງແຫຼະ. ເບິ່ງເບິດແລ້ວ ເບິ່ງເບິດແລ້ວ. ໂດຍ ແມ່ຕູ້ອັນຕັດໄມ້ໄດ້ຫຼາຍເຕີບແລ້ວບໍ່? ໄດ້ຫຼາຍເຕີບແລ້ວ ພໍລົດໄຖແຫຼະ ມື້ອື່ນກໍເອົາເມືອ ເອົາເມືອ. ຈັ່ງໃດ ເຮືອນຊານກໍເບິ່ງເອົາເດີເອື້ອຍເດີ. ແມ່ບິ້ງພໍ່ເພັດເດີ ຊື່ເພິ່ນ ຜູ້ເພິ່ນຊ່ອຍເຈົ້າຫັ້ນເດີ. ເບິ່ງເອົາ ເບິ່ງແມ່ຕູ້ຫັ້ນແຫຼະ ແນວໃດກໍໄດ້ ໂດຍ ເນາະແມ່ເຖົ້າເນາະ. ໂດຍ ເບິ່ງແມ່ຕູ້ ເບິ່ງກັນນີ້ແຫຼະຊຸມເຮົານີ້. ແມ່ນ ຈັກໜ້ອຍນີ້ເຮືອນແມ່ເຮົານີ້ ຫຼັງນີ້ນີ້ ເພິ່ນຕັ້ງຂຶ້ນມາກະ ໂດຍ ເບິ່ງກັນ ຢູ່ນຳກັນ. ແມ່ນ ເບິ່ງເອົາລູກເອົາເຕົ້າ ແພງຢູ່ເນາະ ລູກກໍໄດ້ເນາະ. ຍ່າງ ເວລາຊື້ຫັ້ນຊື້ນີ້ໃຫ້ລູກກິນນະ ຍ່າງໄປຊື້ບໍ່? ຍ່າງເອົາ. ເບິ່ງກັນ ໃຫ້ຈັກລູກເບິ່ງແມ່ ແມ່ເບິ່ງລູກ ເບິ່ງນຳກັນນີ້ແຫຼະເອື້ອຍເອີຍ. ໂດຍ ເອົາຊະເນາະ ດຽວອັນ ໂອ້ ທາງຊ່າງເພິ່ນພັກກິນເຂົ້າພີ່ນ້ອງເອີຍ. ໂດຍ ຈັກໜ້ອຍນີ້ຍ່າງເມືອເດ້ເອື້ອຍເຮົານີ້ພີ່ນ້ອງເອີຍ. ຫອມເດ້ເນາະ. ບໍ່ມີຕະຫຼິວບໍ່ນ້ອງ? ບໍ່ມີບໍ່? ຍັງບໍ່ທັນໄດ້ໄປຊື້ມາ. ເປັນແມ່ເຈົ້າດອກວ່າ ແມ່ເລື່ອງວ່າ. ໂອ້ ວ່າບອກລູກສາວຂ້ອຍແດ່ເດີວ່າ ອັນ ລູກສາວລູກຊາຍແດ່ ຄືບໍ່ຊື້ຕະຫຼິວ ເພິ່ນວ່າ. ຮູ້ຈັກຢູ່ບໍ່ ຜູ້ວົງຕະຫຼິວຄືຫຍັງ? ຈັກ ມັນເປັນອັນນັ້ນ ອໍ ບໍ່ແມ່ນ ເປັນຈອງ ມັນເປັນຈອງ ແຕ່ມັນເປັນແປໆ. ຊື້ແລ້ວບໍ່ຕູ້ເສື້ອຜ້ານະ? ກຳລັງວ່າຊິອອກໄປເບິ່ງ. ໂອ້ ວ່າຊິໄປມື້ໃດກະເລີກວຽກຄ່ຳເລີຍບໍ່ໄດ້ໄປຊະ. ໂດຍ ບໍ່ຕິແລນ້ອງເອີຍ. ໂດຍ ມາພີ້ກໍຈົນຄ່ຳຈົນມືດເນາະ. ໂດຍ. ເພິ່ນທອດໝູພີ່ນ້ອງເອີຍ. ແມ່ນຫຍັງທ່ານນີ້ ເອົາມາແລ້ວໄຟໄໝ້ກະສອບບໍ່ນີ້ຮະ? ໂດຍ. ໂອ້ ໂທ້ ລະວັງໄດ໋ ຊ່າງປ່ຽນເອີຍ ນອນຫຼັບຢູ່ດີໆ ແລ້ວໄຟຄືລຸກ ເພິ່ນວ່າ. ເອີ ເອື້ອຍແອນນາບໍ່ເອົາມາໃຫ້ນີ້ຮະ? ນີ້ລາວກໍຍັງມີນ້ຳໃຈເນາະ. ໂດຍ. ເອົາເຄື່ອງຂອງມາໃຫ້ພີ່ນ້ອງເອີຍ ແນວດັງ. ໝໍ້ກະທະນີ້ໃຜຊື້ໃຫ້ຕອນນະ? ເຈົ້າບໍ່? ໂຕນີ້ບໍ່? ແມ່ນ. ໂຕຂອງເຈົ້າເອົາມາແຕ່ເຮືອນ. ໂອ້ ເຮັດເມນູຫຍັງນີ້ຮະ? ທອດຊີ້ນ. ທອດຊີ້ນ. ໄຟແຮງໂພດ ມັນອັນ ອື່ນນ້ຳລາຍນຳແລ້ວເດີທາງນີ້ຮະ. ເນາະ. ກະທຽມ. ພໍດີແລ້ວກໍກິນນຳກັນເລີຍ. ໂດຍ ກິນ ກິນ ທາງນີ້ກໍກິນອີ່ມແລ້ວ. ເນາະ. ເອົາມາໃຫ້ຫຼານນີ້ໄດ໋ພຸ້ນ. ມີເງິນຊື້ຖົງດຽວ. ຮະ? ບໍ່ມີເງິນຊື້ຖົງດຽວ. ເອີ ໃຫ້ຄົນລະໜ້ອຍ ໃຫ້ຄົນລະໜ້ອຍ ແບ່ງລູກຫຼານ. ໄຄແດ່ດອກເນາະເອື້ອຍເນາະ ບໍ່ໄດ້ວົນວາຍນຳເງິນນຳຄຳເນາະ. ແມ່ເຖົ້າໃຫ້ກໍເອົາພີ່ນ້ອງເອີຍ ລາວກໍໄດ້ ບໍ່ໃຫ້ແລ້ວກໍແລ້ວວັບເນາະ. ແມ່ເຖົ້າ ປະ ພາເຮົາໄປເບິ່ງຜັກເຈົ້າແດ່ປະ. ງາມບໍ່? ດຽວໄປເບິ່ງຜັກແມ່ຕູ້ຄຳກ່ອນພີ່ນ້ອງເອີຍ. ໄດ້ຍິນເຂົາຊ່າວ່າຜັກງາມໄດ໋ແມ່ຕູ້ຄຳນີ້. ຍັງ ລາວຜູ້ເຖົ້າລາວຍັງຮູ້ຈັກປູກພີ່ນ້ອງເອີຍ ພໍບໍ່ໄດ້ຊື້ເນາະແມ່ເນາະ. ໂດຍ. ເຂົາຊະນະປູກອັນແຄ່ນ້ອງຊະແຕ່ລະປີ. ໂອ້ ກິນຫັ້ນໄມ່ເຖົ້າແລ້ວ. ໂດຍ. ຜູ້ ຕັ້ງງາມອີ່ຫຼີແມ່ເຖົ້າເອີຍ ເຈົ້າບໍ່ຕ້ອງໃສ່ປຸຍເດີແມ່ເຖົ້າເດີ. ໂອ້ຍ ປຸຍບໍ່ໄດ້ຊື້. ກິນທຳມະຊາດເລີຍເນາະ. ແມ່ເຖົ້າປູກກິນ ແມ່ເຖົ້າໄດ້ຊື້. ໂດຍ. ນີ້ ງາມເດ້ພີ່ນ້ອງເອີຍ ຜູ້ ຖ້າໃຜປູກໃຫ້ພີ່ນ້ອງໃສ່ອັນນັ້ນເດີເນາະ ໃສ່ຂີ້ຖ່ານ. ຂີ້ຖ່ານ ຂີ້ ໂດຍ ຂີ້ຖ່ານຂີ້ໄກ່ໃສ່ ຫຼົກກິນ ປູກທຳມະຊາດ ຢູ່ເຮືອນເຮົາກໍງາມໆ ແມ່ເຖົ້າເອີຍ ຜັກອັນນີ້ແຫຼະ ກັບຜັກຊີ ນ້ອງເຂີຍກັບນ້ອງສາວເຮົາປູກຢູ່ເຮືອນ. ແມ່ນບໍ່? ໂອ້ ອັນນັ້ນຫັ້ນ ອັນໂຕນີ້ຫາຄືເຮັດນ້ອຍແທ້ແມ່ເຖົ້າ ອັນນີ້ຫາ. ໂອ້ ໂຫ ນີ້ພີ່ນ້ອງເອີຍ ງາມແລ້ວເດ້ນີ້ເນາະ. ໂດຍ. ນີ້ກໍໝາກຫຸ່ງ ອ້າວ ປູກປານໃດ. ໂອ້ ໝາກຫຸ່ງບໍ່ນີ້ຫາແມ່ເຖົ້າ? ບັດແລ້ວເຮົາຂໍນີ້ເດີ ບັດແລ້ວເດີ ມັນໃຫຍ່ເດີ. ລູກຊິໄປປູກໃສ່ດິນໃໝ່ທາງຫຼັງບ້ານນີ້. ຊິປູກເປັນແຖວໄປພຸ້ນ. ໂອ້ ເບິ່ງໄດ໋ພີ່ນ້ອງເນາະ ແນວຄິດແມ່ຕູ້ເພິ່ນຢາກໄດ້ ຢາກໄດ້ໃຫ້ລູກໃຫ້ເຕົ້າ ເພິ່ນວ່າພີ່ນ້ອງເອີຍ. ບໍ່ໄດ້ປູກ ສ້າງຢູ່ໃນນີ້ກໍກິນເນາະແມ່ເຖົ້າເນາະ. ໂດຍ. ແມ່ນໆ ປູກໂລດແມ່ເຖົ້າເອີຍ. ອັນນີ້ຫາປູກຫົວຊິງໄຄບໍ່ ສຸດນີ້ເລີຍຫາແມ່ເຖົ້າ? ໂອ້ ຜັກກາດແມ່ເຖົ້າເຫັນໄດ້ ຜັກກາດ ມານີ້ໄດ້ ແມ່ນປູກໂທແມ່ກໍໄດ້ກິນເດ້. ໂດຍ ເຮັດຄັ້ນສົ້ມເນາະແມ່ເຖົ້າເນາະ. ຈັກໜ່ອຍຫັ້ນ ຊຸມເຮົາຊິອັນມ້າງດອກແມ່ເຖົ້າເອີຍ ບັດແລ້ວຊິໃຫ້ຊ່າງມ້າງນີ້. ໂດຍ ນັ້ນແຫຼະຍັງວ່າ ໂດຍ. ຫົວຊິງໄຄກໍຫຼາຍເນາະ. ເຮືອນຄົວນ້ອຍ. ໂດຍ ໃສ່ເບິ່ງດູຫາ. ປ້າ ຝີມືອັນ ນ້ອງພູວົງນຽນມະເຂືອ ສີມືບ່າວວັນທອງທອດຊີ້ນ ພີ່ນ້ອງເອີຍ. ກິນນ້ອງເອີຍ. ເຄັມບໍ່ ຫຼືຊິນົວນີ້ເນາະ ສີມືນ້ອງສາວຂ້ອຍນີ້. ບໍ່ເຄັມກະນົວບໍ່ພູວົງ? ອໍ ປ້າເອື້ອຍເຂົ້າໄປໃນພຸ້ນແຫຼະ. ຄືນັ່ງໄກແທ້ເນາະ ອາຍບໍ່ ຫຼືວ່າຈັ່ງໃດເນາະ? ສາວແອນນານີ້ ສະບາຍດີເດີ ປ່ຽນຄຳ. ໂດຍ ປ້າ ຫຼາຍທ່ານກະຍ້ອງໄດ໋ ເພິ່ນໃສ່ອັນນັ້ນງາມ ພີ່ນ້ອງເອີຍ. ປານນັ້ນກໍບໍ່ໄດ້ຊື້ມາເຜື່ອໃດ ເຫັນບໍ່? ໂອ້ ແມ່ເຖົ້າບໍ່ໃຫ້ເງິນ ແລ້ວກໍບໍ່ໄດ້ ລາວກໍໄດ້. ເປັນລູກໃພ້ທີ່ດີກໍຫາຍາກແຫຼະຊິເນາະ ຊ່າງປ່ຽນ. ກິນນີ້ແຫຼະລະ ມັນຄວັນ. ເປັນລູກໃພ້ທີ່ດີເນາະ. ປູ່ນີ້ແມ່ນລ້າງມືນີ້ ຖ້າກິນຢ່າງດຽວ. ປ້າ ຕິບເຂົ້າອີກ. ມາແມ່ເອື້ອຍ ສີມືລູກໃພ້ເຈົ້າໄດ໋ນີ້ຫະ. ໂອ້ ອັນນີ້ຫັ້ນຫຼານເຈົ້າ ອັນນີ້ລູກໃພ້ເຈົ້າ ອັນນີ້ຫະ. ນີ້ກໍບໍ່ມີໄດ໋ເນາະ ລູກໃພ້ນີ້ ພີ່ນ້ອງເອີຍ. ມາແມ່ເອື້ອຍ. ສອງຄົນບໍ່ໄດ້ກິນບໍ່? ສອງຄົນບໍ່ໄດ້ກິນບໍ່? ເອົາວ່າ ມາໂລດເຈົ້າຫະ. ໂດຍ ບາດເດີ ອີແລ ທອດຫຍັງອີກບາດນີ້? ຢາກທອດຄືບາດ. ໂດຍ ກິນໂລດແມ່ ກິນ ກິນ ກິນ. ອ້າຍບໍ່ກິນດອກລະ ໄດ້ກິນເຂົ້າອີ່ມແລ້ວ. ກິນໂລດນາໃຫ້ອີ່ມເນາະ. ປ້າໂທ້ ພູວົງເປັນຄົນນຽນມະເຂືອ. ເກືອບເປັນທຸກຢ່າງແລ້ວນະ ຂ້າໄດ້ຜົວນີ້. ຮຽນເອົາແລ້ວແມ່ຕູ້ວ່າ. ແມ່ນແລ້ວເນາະ. ແມ່ນບໍ່? ເຈົ້າເຮັດກິນແຊບບໍ່ເອື້ອຍ? ເຂົາບໍ່ໄດ້ຈັກເທື່ອ ເຂົາບໍ່ໄດ້ຈັກເທື່ອແລ້ວ. ບໍ່ເປັນບໍ່ ຫຼືບໍ່ຢາກເຮັດ? ບໍ່ເປັນເນາະ. ມີແຕ່ແມ່ຕູ້ ຜູ້ບ່າວກໍຫັນຂ້າງ ຢອກສາວອີກ. ກະດັ່ງວ່າເພິ່ນເຮັດກິນແຊບເນາະ ເພິ່ນກະວ່າບໍ່ເປັນຈັກເທື່ອ ກິນໄປຂ້າງໂລດຕິ. ຫາໜໍ່ໄມ້ຫັ້ນເກັ່ງຢູ່ດອກເນາະ ເອື້ອຍນາເນາະ. ຫາໜໍ່ໄມ້ ຫາຜັກຂະແຍງນີ້ ໂອ້ ລາວເກັ່ງໄດ໋ ສາວແອນນານີ້. ເລື່ອງຫາໜໍ່ໄມ້ເປັນລາວເລື່ອງນີ້ ແຕ່ວ່າເຮັດກິນນີ້ລາວວ່າມີແຕ່ແມ່ຕູ້ເຮັດເນາະ ເອື້ອຍເນາະ. ເຮັດກິນລາວເອງຫັ້ນແຫຼະເນາະ. ເອົາ ດຽວໃຫ້ເພິ່ນກິນເຂົ້າກ່ອນພີ່ນ້ອງເອີຍ. ມາພີ່ນ້ອງເອີຍເນາະ ຫຼັງຈາກວ່າກິນເຂົ້າລຽບຮ້ອຍ ປາໂທ້ ງາມໆ ພີ່ນ້ອງເອີຍ ເພິ່ນກິນເຂົ້າແລ້ວພີ່ນ້ອງເອີຍ. ມາເບິ່ງຊ່າງຄຳປ່ຽນອີກກ່ອນ ມື້ນີ້ກໍຢູ່ເຮືອນເຖົ້າຄຳເບິດມື້ເລີຍພີ່ນ້ອງເອີຍ. ບ່າວພາມີກໍໄດ້ ຝາກເບິ່ງໃຫ້ແດ່ເດີເນາະ ນ້ອງຊາຍວັນທອງ. ໂດຍ ຖ້າບໍ່ເບິ່ງກະເປີດໄວ້ເນາະປ້າລຸງເນາະ ເປີດໄວ້ໃຫ້ລູກຊາຍຜູ້ນີ້ແດ່ເດີ ເປີດຄລິບໄວ້ ຟັງແຕ່ສຽງປາກສຽງເວົ້າກໍໄດ້ດອກພີ່ນ້ອງເອີຍ. ຊິແລ້ວແລ້ວເນາະ ຊ່າງປ່ຽນເນາະ ໃກ້ແລ້ວພີ່ນ້ອງເອີຍ. ໃຈເຢັນ ແຕ່ກໍເຮັດຄັກຢູ່ໃດ໋ ລາວກໍໄດ້. ຜູ້ ພຽກລາວສອງອັນພຸ້ນພີ່ນ້ອງເອີຍ ທັງເທິງທັງລຸ່ມ. ຕັ້ງພີ້ແຫຼະ ມາຮອດພີ້ເນາະ. ແຫຼະ ແມ່ຕູ້ຄຳນີ້ສຳເລັດ ຊິສຳເລັດແຫຼະພີ່ນ້ອງເອີຍ. ບັນໄດນີ້ຂັ້ນດຽວບໍ່ ອ້າຍປ່ຽນ? ໂອ້ ກິນເຂົ້າແລ້ວລຸຍເລີຍເນາະເຈົ້ານີ້ເນາະ. ແລ້ວໄປນັ່ງ ມັນໄດ້ນັ່ງເບິ່ງໄປເບິ່ງມາກໍຈັດໄປນຳ ຢ່າມັນຄ່ຳຕິ. ລຸຍເລີຍ. ມັນຄ່ຳມັນມືດກ່ອນວ່າ ຍາມໜາວຄ່ຳໄວ. ໂດຍ. ອັນນີ້ກໍໃສ່ສີຄືກັນບໍ່ນີ້ ແມ່ນບໍ່? ອໍ ແລ້ວຍັງຊິເທອັນນີ້ແມ່ນບໍ່? ມັດເຫຼັກບໍ່ນີ້ຫະ? ແມ່ນ. ໂອ້. ບໍ່ໃສ່ເດັກນ້ອຍດື້ວ່າມັນແລ່ນຕຳກັບຜູ້ດີໂຍດ. ໂອ້ ໂດຍ ວັນທອງເກັບລາຍລະອຽດສີບໍ່ ວັນທອງ? ໂດຍ. ໄປເຊົ້າພຸ້ນພີ່ນ້ອງເອີຍ. ຍັງແຕ່ທາງນອກ ແຕ່ທາງໃນຍັງຕື່ນ. ໂດຍ. ຂ້າງໃນນີ້ ສີເຮົານີ້ພໍດີບໍ່? ໂດຍ ພໍດີ. ຈັກຖັງກໍລວມເບິດ ສອງບໍ່? ພໍດີສີ່ຖັງ. ສີ່ຖັງ. ໂອ້ ໂດຍ ໂດຍ ແລ້ວຍັງນີ້ແຫຼະ ຂອບອັນນີ້ເນາະ. ໂດຍ. ຂອບນີ້ແຫຼະພີ່ນ້ອງເອີຍ ຊິເກັບ ນ້ອງເພິ່ນຊິເກັບລາຍລະອຽດ. ໂດຍ. ສີຫຍັງກໍເພິ່ນເວົ້າເອີ້ນນີ້ຫະ? ສີທະເລບໍ່? ທາງນອກ ທາງໃນນະ ທາງນອກນີ້ ທາງນອກນີ້ສີທະເລແກ່ ທາງໃນສີທະເລອ່ອນ. ໂອ້ ທະເລອ່ອນກັບທະເລແກ່. ໂດຍ. ບໍ່ ແຕ່ບໍ່ແມ່ນຄວັນບຸຫຼີເນາະ. ບໍ່ ບໍ່ແມ່ນ ສີຄວັນບຸຫຼີ ສີເທົາ. ສີເທົາ ຄວັນບຸຫຼີເຂົາເອີ້ນເນາະ. ໂດຍ. ແມ່ນແຫຼະພີ່ນ້ອງເອີຍ. ໂອ້ ແນວຖູ ນີ້ ຫາແນວຖູພີ່ນ້ອງເອີຍ ສາວແອນນາ. ຟອຍຂັດໝໍ້ກໍໄດ້ດອກ ເພາະວ່າມັນບໍ່ໄດ້ອັນຊາເກີນຫັ້ນນະ. ມັນ ຟອຍຂັດໝໍ້ມັນກໍບໍ່ໄດ້ອັນນັ້ນດອກພີ່ນ້ອງເອີຍ. ແລ້ວ ແລ້ວເນາະ ທາງນີ້ເສັດແລ້ວພີ່ນ້ອງເອີຍ. ຢາກເກັບລຳແຖວນີ້ ຂອບບານປະຕົງປະຕູ. ເປັນຫຍັງອັນນະຫະ? ໂອ້ໂຫ ຈັກຮັກແພງສ່ຳໃດພີ່ນ້ອງເອີຍເນາະ. ສ້ຽນກໍບໍ່ໃຫ້ປັກ ມົດບໍ່ໃຫ້ໄຕ່ ໄມ້ຫຍັງ ມົດບໍ່ໃຫ້ໄຕ່ ໄຮ່ບໍ່ໃຫ້ຕອມ. ຜູ້ວົງນີ້ໃດ ໂດຍ ຍຸງບໍ່ໃຫ້ກັດ. ຍຸງກໍບໍ່ໃຫ້ກັດ. ໂດຍ. ປ້າ ຫໍ່ຜ້າຫົ່ມໄວ້ ຫໍ່ວົງໄວ້. ໜາມລຸ້ນນີ້ ໜາມປັກກໍຍັງເອົາອອກໃຫ້ເດ້ພີ່ນ້ອງເອີຍ. ໂອ້ ແມ່ນຫຍັງກໍບໍ່ໃຫ້ຖືກສ່ຳນານີ້ເນາະ. ຄວາມຮັກນ້ອງຊາຍກັບນ້ອງສາວນີ້ພີ່ນ້ອງເອີຍ. ຊ່ວງນີ້ກຳລັງມາແຮງແຊງທາງໂຄ້ງເນາະ. ມາເຊັດກະໂລ. ແລ້ວມັນກໍອອກຢູ່ເນາະ ຜູ້ວົງເນາະ. ໂດຍ. ເພາະວ່ານີ້ເຮົາກໍເອົາຟອຍຂັດໝໍ້ດອກພີ່ນ້ອງເອີຍ ຂັດອອກ. ມັນກໍບໍ່ໄດ້ອັນເປັນຮອຍດອກ ເພາະວ່າສີນີ້ມັນກໍສາມາດອັນເຊັດອອກໄດ້ເນາະ. ແຕ່ວ່າອັນນີ້ບໍ່ຕິດແມ່ນບໍ່ ອ້າຍປ່ຽນ? ສີບໍ່ຕິດເດ້ນີ້ເນາະ. ອໍ. ເອົາຊະເນາະ ວັນທອງເອີຍ ມານັ່ງພີ້ກ່ອນເນາະ. ອ້າຍມີແນວມອບໃຫ້ເດີຜູ້ວົງເດີ. ເອົາຊະເນາະ ນັ່ງຊະກ່ອນ ຈຶ່ງເຮັດວຽກເຮັດງານ ເພາະວ່າເພິ່ນກິນເຂົ້າແລ້ວເພິ່ນກໍບຸກເລີຍພີ່ນ້ອງເອີຍ. ບ່າວພາມີກະພຸ້ນແຫຼະ ອ້າຍກໍສັ່ງແປ້ນມານ້ອງເອີຍ ສັ່ງແປ້ນມາອັນນະເຮືອນ ມາໃສ່ຕູບ. ໂດຍ ໂດຍເນາະ ຖືວ່າມື້ນີ້ອ້າຍມາມອບຂ່າວດີໃຫ້ເດີນ້ອງວັນທອງເດີ. ໂດຍ. ຊິມອບໃຫ້ໃນຄລິບນີ້ແມ່ວົງເນາະ. ໂດຍ. ໂດຍ ເພິ່ນໄດ້ຝາກເງິນມາໃຫ້ເດີນ້ອງເດີ. ໂດຍ. ທາງຜູ້ວົງດີໃຈແລ້ວວ່າຊິໄດ້ລາງວັນເນາະ. ແມ່ນ. ນັ້ນແຫຼະ ມີທາງແມ່ໃຈດີເພິ່ນຢູ່ທາງຕ່າງປະເທດ ເພິ່ນກໍເບິ່ງຄລິບຕະຫຼອດ ໃຫ້ກຳລັງໃຈທ້າວວັນທອງເດີ ເພິ່ນວ່າ ນາງພູວົງ ເພິ່ນວ່າເນາະ. ໂດຍ ເພິ່ນຝາກໃຫ້ເບິ່ງເດີ ແຕ່ວ່າເພິ່ນກໍມີແມ່ເຈົ້າເນາະ ທີ່ວ່າເພິ່ນຈະໃຫ້ ແລ້ວກະຄຳເກັ່ງ ລາຕີເນາະ. ໂດຍ. ແລ້ວກະວັນທອງ ແລ້ວກະສາວທອງເນາະ ເພາະວ່າອັນຍັງບໍ່ໄດ້ມອບໃຫ້ເພິ່ນ ແຕ່ຊິມອບໃຫ້ເຈົ້າກ່ອນເດີ. ໂດຍ. ເພິ່ນຝາກມາລວມທັງເບິດນະແມ່ນ 150 ຢູໂຣ. ໂດຍ ເນາະ. ຂ້ອຍໄປເອົາມາມື້ກ່ອນຫັ້ນ ແລະເພິ່ນໃຫ້ແບ່ງໃຫ້ຄຳເກັ່ງ ລາຕີ ພູວົງ ວັນທອງ ແລະກະແມ່ຂອງພູວົງ. ໂດຍ ແຕ່ວ່າຂ້ອຍຊິແບ່ງໃຫ້ຊຸມເຈົ້າກ່ອນ. ໂດຍ ເນາະ. ຂ້ອຍເອົາເປັນເງິນກີບ ໄດ້ຢູ່ 3,690,000 ເດີ. ໂດຍ ແລະມາຫານໃຫ້ຫ້າຄົນເນາະ. ໂດຍ ໂດຍ ມາຫານໃຫ້ຫ້າຄົນ ຖືກຄົນລະ 738,000. ໂດຍ ໂດຍ ແຕ່ຂ້ອຍກໍຊິມອບໃຫ້ເຈົ້າກັບເມຍເຈົ້າກ່ອນເດີ ວັນທອງເດີ. ໂດຍ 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 ສອງຄົນເນາະ ກໍຕົກຢູ່ 1,476,000. ໂດຍ ໂດຍ ຊິມອບໃຫ້ເຈົ້າກ່ອນ ບັດມື້ໜ້າ ແລະພໍ້ສາວທອງ ຂ້ອຍຈັ່ງຊິໃຫ້ລາວສ່ວນທີ່ມັນເຫຼືອເນາະ. ໂດຍ ກັບຄຳເກັ່ງ ແລະກະລາຕີ ພີ່ນ້ອງເອີຍ. ໂດຍ 1,476,000 ເນາະ. ຊິມອບໃຫ້ທາງນ້ອງ ມອບໃຫ້ວັນທອງກັບນ້ອງພູວົງເນາະ. ອາລະ ໂດຍ ດຽວໃຫ້ນັບເບິ່ງກ່ອນເດີ. ໂດຍ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ລ້ານຫ້າ. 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 ອໍ ບໍ່ເປັນຫຍັງ ຢູ່ໃນຫັ້ນແຫຼະ ບໍ່ຕ້ອງທອນກະຢ່າ ເພາະວ່າມັນຍັງຢູ່ບໍ່ຫຼາຍດອກໃນຫັ້ນກະເນາະ. ໂດຍ ເອົາເລີຍກະໄດ້ ບໍ່ເປັນຫຍັງ. ເອົາຊະ ຖືວ່າຈັ່ງໃດກະໄດ້ມອບໃຫ້ແລ້ວເນາະ ເພາະວ່າຄົນໜຶ່ງ 738,000 ຫານຫ້າເນາະ. ໂດຍ ໂດຍ ໃຫ້ມອບໃຫ້ພາກສ່ວນຂອງນ້ອງວັນ ແລະກະນ້ອງພູວົງ ພີ່ນ້ອງເອີຍ. ຍັງເຫຼືອແມ່ທອງ ແລະກະລາຕີກັບຄຳເກັ່ງ. ໂດຍ ຈຳນວນ 150 ຢູໂຣເນາະ ໄດ້ຢູ່ 3,690,000 ຫານຫ້າ. ໂດຍ ຈັ່ງໃດກໍຝາກໃຫ້ເຈົ້າຂອບບຸນຂອບຄຸນແມ່ວົງເດີ. ໂດຍ ເພິ່ນກໍເບິ່ງຄລິບຕະຫຼອດ ເພິ່ນກໍໃຫ້ກຳລັງໃຈ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ຝາກຂອບບຸນຂອບຄຸນ ອວຍພອນອວຍໄຊໃຫ້ເພິ່ນແດ່ເດີເນາະ. ໂດຍ ກໍຂອບບຸນຂອບຄຸນແມ່ວົງ ຝາກເງິນມາໃຫ້ເປັນກຳລັງໃຈ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເງິນທອງໄຫຼມາເທມາເດີ ສາທຸ. ສາທຸ. ໂດຍ ທາງນ້ອງແລກໍຝາກຂອບຄຸນຂອບຄຸນທາງແມ່ວົງເດີ ທີ່ວ່າຝາກເງິນມາໃຫ້ເຮົາທັງສອງ ກໍຂໍໃຫ້ແມ່ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີ ລ່ຳລວຍ ລ່ຳລວຍເດີ ສາທຸ. ໂດຍ ສາທຸ. ນ້ອງໆກໍສູ້ໆເດີຫຼ້າເດີ. ໂດຍ ຈັ່ງໃດກໍໄດ້ເປັນກຳລັງໃຈໃຫ້ຕະຫຼອດ. ແມ່ FC ກໍຮັກແພງຄືລູກແທ້ໆແຫຼະເນາະ. ໂດຍ ໂດຍສະເພາະແມ່ລັດແມ່ເລື່ອງກໍໃຫ້ກຳລັງໃຈຕະຫຼອດ ຜູ້ທີ່ເພິ່ນຊື້ຊຸດງານແຕ່ງໃຫ້. ໂດຍ ຝາກຄວາມຄິດຮອດຄິດເຖິງຕະຫຼອດເນາະ. ໂດຍ ຈັ່ງໃດກໍສູ້ໆນ້ອງເອີຍ. ໂດຍ ເຮັດວຽກຂອງເຮົາໄປ ຖ່າຍຄລິບໄປນຳເດີ. ໂດຍ ຊິກິນເຂົ້າເຮັດຫຍັງກໍແລ້ວແຕ່ ຖ່າຍໂລດ ພໍໄດ້ມີລາຍໄດ້. ໂດຍ ເດືອນຊິມານີ້ກໍພໍໄດ້ກົດຢູ່ລະຫວາເນາະ. ໂດຍ ໂດຍ ເອົາ ສູ້ໆນ້ອງເອີຍ ອ້າຍກໍມາເປັນສະພານບຸນໃຫ້ແມ່ວົງເນາະ ແລະທີ່ເຫຼືອຫັ້ນແມ່ນຊິຖ້າມອບໃຫ້ລາຕີ ຄຳເກັ່ງ ກັບແມ່ທອງ. ໂດຍ ໂດຍ ເອົາຊະ ຄລິບນີ້ກໍເຮັດວຽກຊະເດີນ້ອງເດີ ຈັ່ງໃດກໍ ໂດຍ ໂດຍ ສະບາຍດີ ເນາະ ຈັ່ງໃດກໍຖືວ່າເຮົາກໍວ່າ ທີແລກກໍວ່າຊິປິດຄລິບແຫຼະພີ່ນ້ອງເອີຍ ມາເຫັນນາງເອື້ອຍແອນນານັ່ງເຂົ້າເມົ້າຢູ່ພີ່ນ້ອງເອີຍເນາະ ກະລາວກໍຢາກຊື້ກາເຟນົມ ເອື້ອຍແອນນາກໍໄດ້ ເອົາ ຊິໃຫ້ເພິ່ນຈັກແສນໜຶ່ງພີ່ນ້ອງເອີຍເນາະ ພໍໄດ້ຊື້ກາເຟນົມເດີ. ອັນນີ້ກໍຜູ້ໃຫຍ່ເພິ່ນກໍໃຫ້ເຮົາຄືກັນ ແຕ່ວ່າເຮົາກໍຢາກໃຫ້ເຈົ້າເດີເດີ. ອັນນີ້ເອົາໄປໃຫ້ຊ່າງປ່ຽນເນາະ ອັນນີ້ເງິນອ້າຍນີ້ແຫຼະ ແຕ່ວ່າຜູ້ໃຫຍ່ເພິ່ນໃຫ້ອ້າຍ ແຕ່ວ່າອີ່ຕົນເນາະ ເຫັນໃນຄລິບພີ່ນ້ອງເອີຍ ກະ ໂດຍ ໝູ່ໄດ້ກະໃຫ້ລາວ 50,000 ພໍໄດ້ລາວຊື້ M100 ເດີ. ໂດຍ ອັນນີ້ເອື້ອຍແອນນາເອີຍ ແສນໜຶ່ງເດີ ເກັບໄວ້ນຳແມ່ເຖົ້າບໍ ຫຼືໄວ້ເອງ? ແມ່ເຖົ້າເຮົາໄດ້ແລ້ວມື້ເຊົ້ານີ້ເນາະ ແມ່ເຖົ້າເນາະ. ໂດຍ ຊື້ກາເຟນົມເດີ ເຮົາກັບເພິ່ນໃຫ້ຄືກັນແມ່ເຖົ້າເອີຍ ແຕ່ວ່າຈະແບ່ງປັນໃຫ້ ພໍໄດ້ຊື້ກາເຟນົມເນາະເອື້ອຍເນາະ. ໂດຍ ມາຂໍໄມແດ່. ໂດຍ ເອົາຊະພີ່ນ້ອງເອີຍ ເຮັດວຽກເດີຊະນ້ອງເດີ. ໃຫ້ປ່ຽນລາວເຮັດວຽກກ່ອນພີ່ນ້ອງເອີຍ. ດຽວຈັກໜ້ອຍກ່ອນລະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ ບ່າວພາມີກາບຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ວົງ ແລະກະຜູ້ໃຫຍ່ໃຈດີໃຈບຸນເນາະ ທຸກທ່ານທີ່ໃຫ້ກຳລັງໃຈ. ພໍດີແມ່ວົງເນາະ ພີ່ນ້ອງເນາະ ເພິ່ນຝາກເງິນມາ 150 ຢູໂຣ ພີ່ນ້ອງເອີຍ ໃຫ້ຫານຫ້າຄົນເນາະ. ຈຳນວນນີ້ກໍໄດ້ຊິໃຫ້ແບ່ງທັງພູວົງ ແລ້ວກໍວັນທອງ ແລ້ວກໍຍັງລາຕີກັບຄຳເກັ່ງ ແລ້ວກໍແມ່ທອງເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນເນາະ ທີ່ວ່າແມ່ໄດ້ຊົດຊ່ອຍເຂົ້າມາເດີ. ຂໍໃຫ້ບຸນຄ້ຳນຳສູ່ແມ່ ພົບພໍ້ແຕ່ສິ່ງດີໆເຂົ້າມາ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ອາຍຸໝັ້ນຂວັນຍືນເດີແມ່ເດີເນາະ. ຂໍໃຫ້ແມ່ຢູ່ດີມີແຮງ ເຮັດສ້າງອັນໃດກໍຂໍໃຫ້ສ້າງລຸກປຸກຂຶ້ນເນາະ ໄປໃສມາໃສກໍຂໍໃຫ້ສະດວກສະບາຍຕະຫຼອດປອດໄພ ພ້ອມດ້ວຍຄອບຄົວຂອງແມ່. ໂດຍ ໄປ ສຳລັບຄລິບນີ້ພີ່ນ້ອງເອີຍ ໄປແລ້ວເນາະ ກ່າວຄຳວ່າສະບາຍດີເດີພີ່ນ້ອງເດີ.